ມີຄູບາອົງໜຶ່ງ ເພິ່ນໄດ້ຍິ້ມດ້ວຍຮອຍຍິ້ມທີ່ສະບາຍໃຈ ແລະ ມີຄວາມສຸກ ເວລາທີ່ເພິ່ນເຫັນກ້ວຍທີ່ເພິ່ນຖືຢູ່ໃນມື. ເມື່ອໝູ່ລາວໄດ້ເຫັນກໍເລີຍຖາມກັນວ່າ ທ່ານກຳລັງຍິ້ມຍ້ອນຫຍັງ? ຄູບາອົງນັ້ນກໍເລີຍເວົ້າວ່າ ຂ້ອຍສຸດທ້າຍກໍເຂົ້າໃຈປັດຊະຍາຂອງກ້ວຍ. ກ້ວຍອັນນີ້ເຮັດໃຫ້ຂ້ອຍເຂົ້າໃຈປັດຊະຍາຂອງຊີວິດ. ເມື່ອເພື່ອນຂອງລາວ ໝູ່ຂອງລາວໄດ້ຍິນແນວນັ້ນ ກໍເລີຍຖາມວ່າ ອະທິບາຍໃຫ້ຂ້ອຍຟັງແດ່ ປັດຊະຍາຂອງກ້ວຍມັນໝາຍຄວາມວ່າຫຍັງ? ລາວເວົ້າວ່າ ການເວລາ ຫຼືວ່າຊີວິດກໍປຽບເໝືອນກ້ວຍ. ຖ້າເຮົາບໍ່ລະມັດລະວັງ, ຖ້າບໍ່ຮຽນຮູ້ທີ່ຈະເຫັນຄຸນຄ່າການເວລາ, ກ້ວຍທີ່ແຊບ ຫຼືວ່າກ້ວຍທີ່ດີ ກໍຈະເນົ່າໄປ ແລະ ກໍຈະຊ້າເກີນໄປໃນການດຳລົງຊີວິດ ຫຼືວ່າໃນການໃຊ້ຊີວິດ. ກໍປຽບເໝືອນຊີວິດທີ່ສູນຫາຍ ຫຼືວ່າສູນເສຍໂດຍທີ່ບໍ່ໄດ້ໃຊ້ຢ່າງແທ້ຈິງ. ແຕ່ໃນເວລາດຽວກັນ, ການເຂົ້າໃຈການເວລາກໍຄືກ້ວຍທີ່ຍັງບໍ່ສຸກ. ກ້ວຍທີ່ຍັງບໍ່ສຸກ ບໍ່ວ່າຊິພະຍາຍາມກິນມັນຫຼາຍຈັ່ງໃດ, ກ້ວຍທີ່ຍັງບໍ່ສຸກກໍບໍ່ເປັນສີເຫຼືອງ ແລະ ແນ່ນອນ ເມື່ອປອກອອກມາກິນເຂົ້າໄປກໍບໍ່ມີລົດຊາດທີ່ເຮັດໃຫ້ເຮົາມີຄວາມສຸກ. ກໍປຽບເໝືອນຫຼາຍສິ່ງຫຼາຍຢ່າງໃນຊີວິດ ເຮົາຕ້ອງເຂົ້າໃຈການເວລາ. ໂດຍສະເພາະໃນປັດຈຸບັນ ສະໄໝທີ່ພວກເຮົາຢາກໄດ້ທຸກສິ່ງທຸກຢ່າງໃຫ້ໄວ, 20 ປີຕ້ອງມີນັ້ນມີນີ້, 30 ປີຕ້ອງສຳເລັດແບບນັ້ນແບບນີ້, 40 ປີຕ້ອງມີທຸກສິ່ງຢ່າງ. ແຕ່ວ່າຄວາມຈິງແລ້ວ ຊີວິດກໍປຽບເໝືອນກ້ວຍທີ່ຕ້ອງເຂົ້າໃຈເຂົ້າເຖິງ. ບາງຄັ້ງບາງຢ່າງຢ່າຖ້າດົນຈົນເກີນໄປ, ແຕ່ບາງຢ່າງກໍຢ່າຟ້າວຈົນເກີນໄປ. ພະອາຈານອົງນັ້ນເມື່ອເວົ້າແລ້ວ ເພິ່ນກໍໄດ້ປອກກ້ວຍຂອງເພິ່ນ, ເພິ່ນກໍໄດ້ປອກກ້ວຍ ແລ້ວກໍຕັດສິນໃຈວ່າ ແລ້ວກ້ວຍຕົວນີ້ສຳລັບຂ້ອຍ ມັນຮອດການເວລາແລ້ວທີ່ຈະເຮັດໃຫ້ຂ້ອຍມີຄວາມສຸກຫຼາຍຂຶ້ນ. ຂ້າພະເຈົ້າ ສັກໄຊ ແສງອະລຸນ ຂໍໃຫ້ທຸກຄົນມີຄວາມສຸກ ແລະ ສຳຄັນທີ່ສຸດ ຂໍໃຫ້ທຸກຄົນເຂົ້າໃຈການເວລາ, ເຂົ້າໃຈທຳມະຊາດຂອງການເວລາ, ເຂົ້າໃຈເຖິງຊີວິດ, ຊີວິດດຽວທີ່ເຮົາມີ. ສະບາຍດີ. ຕ້ອງຂໍຂອບໃຈທຸກທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານໄດ້ເຮັດວິດີໂອເຫຼົ່ານີ້ຂຶ້ນມາ ແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານຂອງບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR Group ໃນນາມອ້າຍນ້ອງ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຄ້າ, ເປັນພາດເນີ ຫຼືວ່າເປັນຄູ່ຮ່ວມທາງດ້ານທຸລະກິດ.